ການເປັນນັກລົງທຶນເຮົາຄວນມີ mindset ແບບໃດ? ເຊິ່ງໃນມື້ນີ້ແຈັກຈະມາອະທິບາຍໃນແປດຫົວຂໍ້ເນາະ ວ່າການທີ່ເຮົາຈະເປັນນັກລົງທຶນເນີ້ຍ ເຮົາຄວນມີ mindset ແບບໃດ? ເພາະວ່າການເປັນນັກລົງທຶນມັນບໍ່ໄດ້ຂຶ້ນຢູ່ແຕ່ຄວາມຮູ້ ຫຼື ກົນລະຍຸດເທົ່ານັ້ນດອກ, ແຕ່ mindset ຫຼືວ່າໃນກອບຄວາມຄິດເຮົານີ້ແຫຼະ ທີ່ເປັນປັດໄຈໜຶ່ງທີ່ສຳຄັນທີ່ສຸດກັບການລົງທຶນຂອງເຮົາ ທີ່ຊ່ວຍໃຫ້ເຈົ້ານັ້ນເດີນໜ້າຕໍ່ໄປແບບໄລຍະຍາວໄດ້. Mindset ທີ່ຄວນມີກັບນັກລົງທຶນທຸກຄົນນັ້ນກໍຄືເນາະ ຂໍ້ທີໜຶ່ງ ເຮົາຕ້ອງເບິ່ງມັນແບບໄລຍະຍາວ ເພາະວ່າການລົງທຶນມັນມັກຈະໃຊ້ເວລາໃນການທີ່ຈະອອກຜົນລັບໃຫ້ເຮົາໄດ້ເຫັນ. ຖ້າເຈົ້າຫວັງຜົນໃນແບບໄລຍະສັ້ນ ຈະເຮັດໃຫ້ເຈົ້ານັ້ນຜິດຫວັງ ຫຼືວ່າຕັດສິນໃຈແບບຜິດພາດ. ຈົ່ງເບິ່ງພາບໃຫຍ່ ແລະ ໃຫ້ຄວາມສຳຄັນກັບການເຕີບໂຕຄວາມໝັ້ນຄົງຫຼາຍກວ່າເບິ່ງແບບໄລຍະສັ້ນເດີ້. ໂຕນີ້ຄືສຳຄັນຂອງນັກລົງທຶນທຸກຄົນ. ຂໍ້ທີສອງ ນີ້ຄືສິ່ງສຳຄັນເລີຍ, ຕ້ອງຍອມຮັບຄວາມສ່ຽງໃຫ້ໄດ້ໃນການລົງທຶນຂອງເຮົາ, ເພາະວ່າທຸກການລົງທຶນເນີ້ຍມັນມີຄວາມສ່ຽງສູງ, ເຮົາຕ້ອງຍອມຮັບຄວາມສ່ຽງໃຫ້ໄດ້ ແລະ ຈົ່ງຍອມຮັບວ່າຜົນທີ່ມັນຈະຕອບແທນນັ້ນບໍ່ແນ່ນອນຢູ່ແລ້ວ. ຢ່າລົງທຶນກັບເງິນທີ່ເຮົານັ້ນບໍ່ສາມາດຮັບເງິນຄວາມສ່ຽງໄດ້, ບໍ່ສາມາດກະຈາຍ, ບໍ່ສາມາດບໍລິຫານຄວາມສ່ຽງໂຕນັ້ນໄດ້. ຂໍ້ທີສາມ ມີວິໄນ ແລະ ຄວາມອົດທົນ, ເພາະວ່າໃນຕະຫຼາດມັນມີຄວາມຜັນຜວນ. ຢ່າປ່ອຍໃຫ້ອາລົມມາຄວບຄຸມເງິນຂອງເຮົາໄດ້, ເຮົາຕ້ອງຄວບຄຸມມັນ. ຈົ່ງມີລະບຽບວິໄນ ແລະ ປະຕິບັດຕາມແຜນການທີ່ເຮົາໄດ້ວາງໄວ້ ແລະ ຕ້ອງອົດທົນກັບຜົນຕອບແທນທີ່ຍາກລຳບາກທີ່ວ່າມັນຈະຕາມມານຳຫຼັງເນາະ, ເຮົາຕ້ອງອົດທົນ. ຂໍ້ທີສີ່ ຕັ້ງໃຈຮຽນຮູ້ສຶກສາມັນຕະຫຼອດ, ເພາະຕະຫຼາດການເງິນເສດຖະກິດໃນປັດຈຸບັນເນີ້ຍ ມັນປ່ຽນແປງຢູ່ຕະຫຼອດເວລາ. ສະນັ້ນເຈົ້າຕ້ອງສຶກສາ, ຕ້ອງຕິດຕາມຂ່າວສານຢູ່ຕະຫຼອດເນາະ, ຫຼືວ່າເຮົາຈະອ່ານໜັງສື ຫຼືວ່າເບິ່ງຄລິບຄວາມຮູ້ກ່ຽວກັບການທີ່ເຮົານັ້ນຈະໄປລົງທຶນຕົວໃດຕົວໜຶ່ງ, ເຮົາສາມາດສຶກສາ. ອັນນີ້ຄືເຮົາຕ້ອງສຶກສາເພື່ອພັດທະນາຕົວເອງຢູ່ຕະຫຼອດ. ຂໍ້ທີຫ້າ ການຄວບຄຸມອາລົມ. ຢ່າຕັດສິນໃຈໃນການລົງທຶນດ້ວຍອາລົມຄວາມຢ້ານຂອງຕົວເອງ. ເຮົານັ້ນຕ້ອງຮູ້ຈັກປ່ອຍວາງ, ຕ້ອງຍອມຮັບຄວາມຜິດພາດໃນຄັ້ງນັ້ນ, ບໍ່ຕ້ອງໄປເສຍໃຈກັບຄວາມຜິດພາດໃນຄັ້ງນັ້ນເລີຍ. ທີ່ເຮົານັ້ນໄດ້ພາດໂອກາດສິ່ງໃດສິ່ງໜຶ່ງ ຫຼືວ່າໂອກາດທີ່ເຮົານັ້ນກຳລັງໄຝ່ຄວ້າມັນຢູ່ເນາະ. ຂໍ້ທີຫົກ ຕ້ອງມີເປົ້າໝາຍທີ່ຊັດເຈນ. ເຮົາຕ້ອງຮູ້ກ່ອນວ່າເຮົານັ້ນລົງທຶນເພື່ອຫຍັງ. ຍົກຕົວຢ່າງ, ຂ້ອຍຢາກຊື້ເຮືອນບໍ່ ຫຼືວ່າຢາກຊື້ລົດ ຫຼືວ່າຢາກສ້າງຄວາມມັ່ງຄັ່ງໃຫ້ກັບຕົວເອງ. ອັນນີ້ຄືເປົ້າໝາຍ, ເຮົາຕ້ອງມີແບບຊັດເຈນ. ການທີ່ເຮົາມີເປົ້າໝາຍທີ່ຊັດເຈນເນີ້ຍ ມັນຈະຊ່ວຍໃຫ້ເຈົ້ານັ້ນໂຟກັສກັບເປົ້າໝາຍຂອງເຈົ້າ ແລະ ມັນຈະຊ່ວຍໃຫ້ເຮົານັ້ນຕັດສິນໃຈໄດ້ດີຂຶ້ນ. ຂໍ້ທີເຈັດ ເຮົານັ້ນຕ້ອງຍອມຮັບຄວາມຜິດພາດຂອງເຮົາ ແລ້ວເຮົານັ້ນເອົາໄປປັບປຸງ. ຍົກຕົວຢ່າງ, ເຮົາລົງທຶນກັບການເທຣດເນາະ, ມັນມີມື້ໄດ້ມື້ເສຍ, ສະນັ້ນເຮົາບໍ່ຕ້ອງຢ້ານວ່າເຮົານັ້ນຈະຂາດທຶນນະ. ໃຫ້ເຮົານັ້ນນະໄປເກັບເອົາຕອນທີ່ເຮົານັ້ນຂາດທຶນມາເປັນບົດຮຽນ ແລະ ເອົາໄປປັບປຸງແກ້ໄຂໃນຈຸດນັ້ນ. ຂໍ້ທີແປດເນີ້ຍເປັນສິ່ງສຳຄັນເລີຍ, ຂໍ້ສຸດທ້າຍເນາະ, ຢ່າຕາມກະແສເດັດຂາດ. ເພາະວ່າການທີ່ເຮົານັ້ນຕາມກະແສເນີ້ຍ ບາງທີມັນຈະເຮັດໃຫ້ເຮົານັ້ນພາດໂອກາດ ຫຼືວ່າເຮັດໃຫ້ເຮົານັ້ນຂາດທຶນກໍເປັນໄປໄດ້ເນາະ. ເພາະວ່າຕາມກະແສເນາະ, ເຮົາອາດຈະບໍ່ຄືເຂົາບໍ່, ເຮົາເຮັດຕາມກະແສ, ອັນນີ້ຄືເປັນສິ່ງສຳຄັນ. ສະນັ້ນການທີ່ເຮົາມີ mindset ເນີ້ຍ ບໍ່ແມ່ນທີ່ມັນຈະຊ່ວຍແຕ່ເຈົ້າໝັ້ນຄົງຢ່າງດຽວ, ມັນຍັງຈະຊ່ວຍໃຫ້ເຈົ້ານັ້ນມີກຳໄລ ແລະ ມີຄວາມໝັ້ນຄົງ ແລະ ມີຄວາມໝັ້ນຍືນໃນການລົງທຶນແບບໄລຍະຍາວ. ບໍ່ວ່າຈະລົງທຶນຕົວໃດກໍຕາມ, ຖ້າວ່າເຈົ້າມີ mindset ເຈົ້ານັ້ນຈະປະສົບຜົນສຳເລັດແນ່ນອນ. ໃນແປດຂໍ້ເນີ້ຍ ຫວັງວ່າທຸກຄົນຈະເຂົ້າໃຈລາຍລະອຽດທີ່ສື່ເຖິງນະ, ທີ່ທຸກຄົນນັ້ນກຳລັງລົງທຶນ ຫຼືວ່າກຳລັງເຮັດໃນປັດຈຸບັນເນີ້ຍ, ທຸກຄົນກໍສາມາດເອົາໄປປັບນຳໃຊ້ໄດ້. ອັນນີ້ເປັນແປດຫົວຂໍ້ແບບຄ່າວໆຊື່ທີ່ເວົ້າມາ, ຖ້າວ່າເຮົາຈະເວົ້າ ຍັງມີຫຼາຍກວ່ານີ້ເນາະ. ອັນນີ້ຄືອະທິບາຍໃຫ້ສັ້ນໆເນາະ, ຄ່າວໆ ໃຫ້ພໍເຂົ້າໃຈຊື່ໆ. ສຳລັບໃຜທີ່ບໍ່ທັນເຂົ້າໃຈກໍສາມາດຄອມເມັນຖາມໄດ້. ໃນຄລິບຕໍ່ໄປເຮົາຈະມີຄວາມຮູ້ໃໝ່ໆມາແຊໃຫ້ທຸກຄົນອີກນະ.